ທ່ານຜູ້ຊົມທີ່ເຄົາລົບ, ປະຊາຊົນຈຳນວນຫຼາຍຫຼັງຄາເຮືອນໃນຫຼາຍບ້ານຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບເສຍຫາຍຢ່າງໜັກຈາກພາຍຸຝົນໝາກເຫັບໃນຕອນແລງຂອງວັນທີ 22 ມີນາ 2026 ທີ່ຜ່ານມາ. ຈາກຄວາມກົດດັນຕ່ຳຂອງອາກາດຮ້ອນໄດ້ປົກຄຸມໄປທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກພັດປົກຄຸມພາກເໜືອ ແລະ ກະແສລົມຕາເວັນອອກພັດປົກຄຸມພາກກາງ ແລະ ພາກໃຕ້, ຈຶ່ງເຮັດໃຫ້ອາກາດຮ້ອນເອົ້າ ແລະ ມີຝົນຕົກໜັກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມທັງມີລົມພັດຢູ່ບາງທ້ອງຖິ່ນໃນແຕ່ລະພາກ. ແຕ່ສິ່ງທີ່ບໍ່ຄາດຄິດຄືພາຍຸຝົນໝາກເຫັບບາງເມັດໃຫຍ່ເກືອບເທົ່າກຳມື ຊັດຖະຫຼົ່ມໃສ່ເຮືອນຊານບ້ານຊ່ອງຂອງປະຊາຊົນ, ລົດລາງ, ສັດລ້ຽງ ແລະ ຜົນລະປູກຂອງປະຊາຊົນເສຍຫາຍເປັນບໍລິເວນກວ້າງ. ບາງຫຼັງຄາເຮືອນເສຍຫາຍທັງໝົດຫຼັງ, ໂດຍສະເພາະເຂດບ້ານວຽງຄຳ, ບ້ານຈັນສະຫວ່າງ, ບ້ານໜອງແຕ່ງ ແລະ ບ້ານໃກ້ຄຽງຂອງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ແມ້ແຕ່ເຮືອນທີ່ມຸງດ້ວຍກະເບື້ອງ, ແຜ່ນອາລູຊິງ ແລະ ສັງກະສີ ຕ່າງກໍຕ້ານຄວາມແຮງຂອງພາຍຸຝົນໝາກເຫັບຄັ້ງນີ້ບໍ່ໄດ້. ປັດຈຸບັນພາກສ່ວນທີ່ກ່ຽວຂ້ອງກຳລັງເກັບກຳຂໍ້ມູນຜົນເສຍຫາຍ ແລະ ໃຫ້ການຊ່ວຍເຫຼືອຢ່າງເລັ່ງດ່ວນ. ພ້ອມກັນນີ້, ຫຼາຍພາກສ່ວນທາງສັງຄົມກໍໄດ້ພ້ອມກັນຍື່ນມືເຂົ້າໄປໃຫ້ການຊ່ວຍເຫຼືອທັງເຫື່ອແຮງ, ວັດຖຸ ແລະ ປັດໄຈ ເພື່ອປະກອບສ່ວນບັນເທົາທຸກ ແລະ ໃຫ້ກຳລັງໃຈແກ່ຜູ້ປະສົບໄພ.